ພະທຳປະຈຳວັນຂອງພະເຈົ້າ. ແກ່ນແທ້ຂອງພະເຈົ້າເອງແມ່ນມີສິດອຳນາດ, ແຕ່ພະອົງສາມາດຍອມຢູ່ພາຍໃຕ້ສິດອຳນາດທີ່ມາຈາກພະອົງຢ່າງສົມບູນ. ບໍ່ວ່າພາລະກິດຂອງພະວິນຍານ ຫຼື ພາລະກິດແຫ່ງເນື້ອໜັງ, ທັງສອງບໍ່ໄດ້ຂັດແຍ່ງຕໍ່ກັນແລະກັນ. ພະວິນຍານຂອງພະເຈົ້າມີສິດອຳນາດເໜືອການຊົງສ້າງທັງໝົດ. ເນື້ອໜັງທີ່ເປັນແກ່ນແທ້ຂອງພະເຈົ້າກໍປະກອບດ້ວຍສິດອຳນາດເຊັ່ນດຽວກັນ. ແຕ່ພະເຈົ້າໃນເນື້ອໜັງສາມາດປະຕິບັດພາລະກິດທັງໝົດທີ່ອ່ອນນ້ອມຕໍ່ຄວາມປະສົງຂອງພະບິດາໃນສະຫວັນ. ບໍ່ມີຄົນໃດສາມາດບັນລຸ ຫຼື ຄາດຄິດເຖິງສິ່ງນີ້ໄດ້. ພະເຈົ້າເອງມີສິດອຳນາດ, ສ່ວນເນື້ອໜັງຂອງພະອົງແມ່ນຢູ່ພາຍໃຕ້ສິດອຳນາດຂອງພະອົງ. ນີ້ຄືຄວາມໝາຍເມື່ອມັນຖືກກ່າວວ່າ ພະຄຣິດອ່ອນນ້ອມຕໍ່ຄວາມປະສົງຂອງພະເຈົ້າພະບິດາ. ພະເຈົ້າເປັນພະວິນຍານ ແລະ ສາມາດປະຕິບັດພາລະກິດແຫ່ງຄວາມລອດພົ້ນໄດ້ ຍ້ອນພະເຈົ້າມາບັງເກີດເປັນມະນຸດ. ຢ່າງໃດກໍຕາມ, ພະເຈົ້າປະຕິບັດພາລະກິດຂອງພະອົງເອງ ດ້ວຍພະອົງເອງ. ພະອົງບໍ່ໄດ້ຂັດຂວາງ ຫຼື ລົບກວນ. ແລ້ວແຮງໄກທີ່ພະອົງຈະປະຕິບັດພາລະກິດທີ່ຂັດແຍ່ງກັບຕົວມັນເອງ, ນັ້ນກໍຍ້ອນວ່າ ແກ່ນແທ້ຂອງພາລະກິດທີ່ປະຕິບັດໂດຍພະວິນຍານ ແລະ ເນື້ອໜັງນັ້ນແມ່ນແບບດຽວກັນ. ບໍ່ວ່າພະວິນຍານ ຫຼື ເນື້ອໜັງ, ທັງສອງປະຕິບັດພາລະກິດເພື່ອບັນລຸຕາມຄວາມປະສົງດຽວກັນ ແລະ ເພື່ອຄຸ້ມຄອງພາລະກິດດຽວກັນ. ເຖິງແມ່ນວ່າພະວິນຍານ ແລະ ເນື້ອໜັງມີຄຸນສົມບັດທີ່ແຕກຕ່າງກັນ, ແຕ່ແກ່ນແທ້ຂອງພວກເພິ່ນແມ່ນຄືກັນ. ທັງສອງມີແກ່ນແທ້ຂອງພະເຈົ້າ ແລະ ເປັນຕົວຕົນຂອງພະເຈົ້າເອງ. ພະເຈົ້າເອງບໍ່ມີອົງປະກອບແຫ່ງຄວາມກະບົດ. ແກ່ນແທ້ຂອງພະອົງແມ່ນດີ. ພະອົງແມ່ນການສະແດງໃຫ້ເຫັນເຖິງຄວາມສວຍງາມ ແລະ ຄວາມດີທຸກຢ່າງ, ພ້ອມທັງຄວາມຮັກທັງໝົດ. ແມ່ນແຕ່ໃນເນື້ອໜັງ, ພະເຈົ້າກໍບໍ່ເຮັດສິ່ງໃດທີ່ກະບົດຕໍ່ພະເຈົ້າພະບິດາ. ເຖິງແມ່ນຕ້ອງເສຍສະຫຼະຊີວິດຂອງພະອົງ, ພະອົງກໍເຕັມໃຈທີ່ຈະເຮັດເຊັ່ນນັ້ນ ແລະ ພະອົງຈະບໍ່ຕັດສິນໃຈແບບອື່ນ. ພະເຈົ້າບໍ່ມີອົງປະກອບແຫ່ງຄວາມຄິດວ່າຕົນເອງຖືກຕ້ອງ ຫຼື ການເຫັນວ່າຕົນເອງສຳຄັນ ຫຼື ການຫຼອກລວງ ແລະ ຄວາມອວດດີ. ພະອົງບໍ່ມີອົງປະກອບແຫ່ງຄວາມບໍ່ຊື່ສັດ. ທຸກສິ່ງທີ່ກະບົດຕໍ່ພະເຈົ້າມາຈາກຊາຕານ. ຊາຕານເປັນຕົ້ນເຫດແຫ່ງຄວາມໜ້າລັງກຽດ ແລະ ຄວາມຊົ່ວຮ້າຍທັງໝົດ. ເຫດຜົນທີ່ມະນຸດມີຄຸນສົມບັດຄ້າຍຄືກັບຂອງຊາຕານ ກໍຍ້ອນມະນຸດໄດ້ຖືກເຮັດໃຫ້ເສື່ອມຊາມ ແລະ ຈັດການໂດຍຊາຕານ. ພະຄຣິດບໍ່ໄດ້ຖືກຊາຕານເຮັດໃຫ້ເສື່ອມຊາມ. ດ້ວຍເຫດນີ້, ພະອົງຈຶ່ງມີພຽງແຕ່ລັກສະນະຂອງພະເຈົ້າເທົ່ານັ້ນ ແລະ ບໍ່ມີລັກສະນະຂອງຊາຕານ. ບໍ່ວ່າພາລະກິດຈະຍາກພຽງໃດ ຫຼື ເນື້ອໜັງຈະອ່ອນແອພຽງໃດ, ໃນຂະນະທີ່ພະອົງດຳລົງຊີວິດໂດຍເນື້ອໜັງ, ພະເຈົ້າຈະບໍ່ເຮັດສິ່ງໃດທີ່ຂັດຂວາງພາລະກິດຂອງພະເຈົ້າເອງ. ແຮງໄກທີ່ຈະປະຖິ້ມຄວາມປະສົງຂອງພະເຈົ້າພະບິດາດ້ວຍຄວາມກະບົດເລີຍ. ພະອົງນັ້ນຍອມທົນທຸກຕໍ່ຄວາມເຈັບປວດທາງເນື້ອໜັງ ດີກວ່າຈະຝ່າຝືນຄວາມປະສົງຂອງພະເຈົ້າພະບິດາ, ຄືກັບພະເຢຊູໄດ້ກ່າວໄວ້ໃນຄຳອະທິຖານວ່າ, ໂອ ບິດາເອີຍ, ຖ້າເປັນໄດ້, ຂໍໃຫ້ຈອກນີ້ເລື່ອນພົ້ນໄປຈາກລູກທ້ອນ. ບໍ່ແມ່ນເປັນຕາມທີ່ຂ້ານ້ອຍເຈດຕະນາ, ແຕ່ຕາມເຈດຕະນາຂອງພະອົງ. ຜູ້ຄົນສ້າງທາງເລືອກຂອງຕົນເອງ, ແຕ່ພະຄຣິດບໍ່ແມ່ນແບບນັ້ນ. ເຖິງພະອົງມີຕົວຕົນຂອງພະເຈົ້າເອງ, ພະອົງຍັງສະແຫວງຫາຄວາມປະສົງຂອງພະເຈົ້າພະບິດາ ແລະ ໄດ້ປະຕິບັດຕາມສິ່ງທີ່ພະເຈົ້າພະບິດາມອບໝາຍໃຫ້ກັບພະອົງຈາກມຸມມອງຂອງມະນຸດ. ນີ້ຄືສິ່ງທີ່ມະນຸດບໍ່ສາມາດເຮັດໄດ້. ສິ່ງທີ່ມາຈາກຊາຕານບໍ່ສາມາດມີແກ່ນແທ້ຂອງພະເຈົ້າໄດ້. ມັນສາມາດມີໄດ້ພຽງແຕ່ສິ່ງທີ່ກະບົດ ແລະ ຕໍ່ຕ້ານພະເຈົ້າ. ສິ່ງນັ້ນບໍ່ສາມາດອ່ອນນ້ອມຕໍ່ພະເຈົ້າຢ່າງເຕັມປ່ຽງ, ແຮງໄກທີ່ຈະເຕັມໃຈອ່ອນນ້ອມຕໍ່ຄວາມປະສົງຂອງພະເຈົ້າຢ່າງເຕັມໃຈ. ມະນຸດທຸກຄົນນອກຈາກພະຄຣິດ ອາດເຮັດສິ່ງທີ່ຕໍ່ຕ້ານພະເຈົ້າ ແລະ ບໍ່ມີມະນຸດຄົນໃດສາມາດຮັບພາລະກິດທີ່ພະເຈົ້າມອບໝາຍໃຫ້ໂດຍກົງໄດ້. ບໍ່ມີໃຜສາມາດເຫັນການຄຸ້ມຄອງຂອງພະເຈົ້າວ່າເປັນໜ້າທີ່ຂອງພວກເຂົາເອງທີ່ຕ້ອງປະຕິບັດ. ແກ່ນແທ້ຂອງພະຄຣິດແມ່ນການຍອມຢູ່ພາຍໃຕ້ຄວາມປະສົງຂອງພະເຈົ້າພະບິດາ. ການອ່ອນນ້ອມຕໍ່ພະເຈົ້າແມ່ນລັກສະນະຂອງຊາຕານ. ຄຸນສົມບັດສອງຢ່າງນີ້ບໍ່ສາມາດເຂົ້າກັນໄດ້ ແລະ ຄົນໃດທີ່ມີຄຸນສົມບັດຂອງຊາຕານບໍ່ສາມາດຖືກເອີ້ນວ່າພະຄຣິດ. ເຫດຜົນທີ່ມະນຸດບໍ່ສາມາດປະຕິບັດພາລະກິດຂອງພະເຈົ້າແທນພະອົງໄດ້ ກໍຍ້ອນວ່າມະນຸດບໍ່ມີແກ່ນແທ້ຂອງພະເຈົ້າເລີຍ. ມະນຸດປະຕິບັດພາລະກິດເພື່ອພະເຈົ້າ ໂດຍເຫັນແກ່ຜົນປະໂຫຍດສ່ວນຕົວຂອງມະນຸດ ແລະ ຄວາມຫວັງໃນອະນາຄົດ. ແຕ່ພະຄຣິດປະຕິບັດພາລະກິດເພື່ອເຮັດຕາມຄວາມປະສົງຂອງພະເຈົ້າພະບິດາ.